ສະບາຍດີ ລູກຫຼານພີ່ນ້ອງລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ມື້ນີ້ວັນຈັນຕອນເຊົ້າ ຢູ່ລາວຢູ່ໄທເຮົາກໍເປັນຕອນແລງ ສະບາຍດີ ຍາມມື້ແລງ ຍາມຄ່ຳເນາະ. ສະບາຍດີທີ່ປະເທດລາວ ປະເທດໄທ ສະບາຍດີພີ່ນ້ອງລາວທົ່ວໂລກ. ມື້ນີ້ຈະມາເວົ້າເລື່ອງບ້ານເຮົາແດ່ຈັກໜ່ອຍ. ຂ້າພະເຈົ້າເຂົ້າໄປເບິ່ງມື້ວານນີ້ ເຂົ້າໄປເບິ່ງຢູ່ໃນຊ່ອງໂທລະທັດຢູທູບ ເຂົາເຈົ້າລົງຂ່າວໂຄສະນາ ການວ່າຍນ້ຳຂ້າມນ້ຳຂອງຂອງໂຕໂນ່ ໄດ້ເງິນ 70-80 ພັນລ້ານ ບໍ່ແມ່ນ 70 ລ້ານ 80 ລ້ານບາດ. ໃນຈຸດປະສົງຂອງຜູ້ກ່ຽວ ຈະເວົ້າເຖິງໜ້ອຍໜຶ່ງ ເພາະວ່າເປັນເລື່ອງຂ່າວໃຫຍ່ຂ່າວດັງ. ຈຸດປະສົງຂອງຜູ້ກ່ຽວ ສະບາຍດີນ້ອງຈັນທະວີ ມີເປົ້າໝາຍຢາກຊ່ອຍໂຮງພະຍາບານນະຄອນພະນົມ ແລະ ໂຮງພະຍາບານແຂວງຄຳມ່ວນ. ໂຮງພະຍາບານນະຄອນພະນົມ ຂ້າພະເຈົ້າເຄີຍພາລູກໄປນອນໂຮງໝໍ ຕອນນັ້ນຢູ່ໃນສູນນາໂພ ນ້ຳຮ້ອນລວກ ລູກຊາຍຂ້າພະເຈົ້າ ຜູ້ທີ່ເປັນເອັນຈິເນຍຄູ່ມື້ນີ້ແຫຼະ ນ້ຳຮ້ອນລວກ ໄປນອນ ບໍ່ໄດ້ເສຍເງິນ ເພາະວ່າຂ້າພະເຈົ້າໄປຂໍຕຶກອະນາຖາ ຂ້າເຈົ້າບົວແລ້ວ ບໍ່ມີເງິນຈ່າຍຄ່າ ເພາະວ່າເຮົາເປັນອົບພະຍົບ. ສະບາຍດີອາຫຼິວ ເລີຍໄປຂໍຜ່ອນປົນ ບໍ່ມີເງິນຈ່າຍ ເຮົາເປັນອົບພະຍົບ ເປັນຄົນລາວ. ສະບາຍດີປຸນນະຖາ ເພິ່ນກໍອະນຸມັດໃຫ້ ບໍ່ໄດ້ຈ່າຍເງິນຄ່າຢາ ໄປຂໍ ຂ້າພະເຈົ້າໄປຂໍ ກໍບໍ່ໄດ້ລືມບຸນລືມຄຸນ. ຕໍ່ມາ ຂ້າພະເຈົ້າກໍໄດ້ຮູ້ຈັກກັບທ່ານໝໍສະຫວັດ. ທ່ານໝໍສະຫວັດເປັນຫົວໜ້າໂຮງພະຍາບານນະຄອນພະນົມ ໝໍສະຫວັດ. ຕໍ່ມາແລ້ວເພິ່ນໄດ້ເປັນ ສວ ເປັນນັກການເມືອງ. ໄດ້ເປັນນັກການເມືອງ. ເຢັນຫົວ ຂໍໂທດເດີ ໃສ່ໝວກກ່ອນເດີ ມັນເຢັນຫົວ. ໄດ້ເປັນນັກການເມືອງ. ຂ້າພະເຈົ້າກໍໄດ້ຮູ້ ໄດ້ຄຸກຄີກັບເພິ່ນ ໄດ້ໄປມາຫາສູ່ຢ້ຽມຢາມ ກໍຂໍຂອບອົກຂອບໃຈບຸນຄຸນທີ່ເພິ່ນເບິ່ງຄົນລາວ. ເພິ່ນມີຄລີນິກຢູ່ທາດພະນົມ. ຄລີນິກຂອງເພິ່ນຊື່ຄລີນິກບໍ່ມີປ້າຍ ຄລີນິກອະນາຖາ. ຜູ້ໃດມາກໍເບິ່ງ ມີເງິນກໍເອົາ ບໍ່ມີເງິນແລ້ວກໍແລ້ວ ເບິ່ງຕາມໄດ້ຕາມມີ. ແຕ່ກໍວ່າຄົນລາວໄດ້ເພິ່ງ ພີ່ນ້ອງ ອັນນີ້ເຮົາຕ້ອງໃຫ້ຄວາມສົນໃຈ. ສະບາຍດີ OMG ເນາະ ຕ້ອງໃຫ້ຄວາມສົນໃຈ. ໂຮງພະຍາບານນະຄອນພະນົມ ເປັນໂຮງພະຍາບານສຳຄັນໃນຈັງຫວັດ. ເຈັບເປັນເອັນອຸ່ນຄົນເມືອງທ່າແຂກ ຄົນຢູ່ໃສກໍໄດ້ມາອາໄສໄພເພິ່ງ. ຢູ່ມຸກດາຫານກໍເຊັ່ນກັນ. ໂຮງພະຍາບານຕາມສາຍນ້ຳຂອງນັ້ນ ແມ່ນຄົນລາວໄດ້ເພິ່ງ. ອັນນີ້ເຮົາຕ້ອງຍອມຮັບ. ຢ່າສູ່ມີກຽດຫຼາຍ. ແຕ່ວ່າສ່ວນໂຮງໝໍແຂວງຄຳມ່ວນ ມີເສດຖີມະຫາສານ, ມີຄົນຂາຍໄມ້, ມີຄົນຂາຍບໍ່ແຮ່ ລ່ຳລວຍ, ເສດຖີລົດບັສ, ເສດຖີລົດຂົນສົ່ງຂອງຫວຽດນາມມີ 70 ຄັນ 80 ຄັນ 100 ຄັນ, ມີເງິນມະຫາສານ, ແຕ່ບໍ່ເຮັດບໍ່ສ້າງ, ໄປປັ້ນຮູບໂຮຈິມິນພຸ້ນ, ໄປບູຊາໂຮຈິມິນພຸ້ນ, ໄປສົ່ງເສີມເລື່ອງເປັນຂ້ອຍຂ້າຂອງແກວພຸ້ນ. ມັນເປັນແນວນັ້ນບໍ່ພີ່ນ້ອງ? ໄປເບິ່ງຜູ້ບໍລິຫານໂຮງໝໍ ກໍເປັນຕາອີ່ຕົນຊາດລາວຢູ່ ດັອກເຕີຫັ້ນນະ, ລາວຖ້າເອົາການຊ່ວຍເຫຼືອຈາກໂຕໂນ່ ກໍເປັນໄຕຕົນລາວໃດເນາະ. ເບິ່ງໂຮງພະຍາບານ ຂ້າພະເຈົ້າວ່າມັນບໍ່ສ່ຳຄລີນິກຢູ່ນີ້ສ່ຳໃດນີ້ນະ. ເບິ່ງໂຮງພະຍາບານ ພີ່ນ້ອງ ອັນນີ້ແຫຼະ ຂ້າພະເຈົ້າໃຫ້ຄວາມສຳຄັນວ່າໂຕໂນ່ ເຖິງວ່າຄົນດຽວ ແຕ່ຍັງຊິສາມາດຊ່ອຍໄດ້ອຸປະກອນຂອງໂຮງພະຍາບານຫຼາຍຢ່າງ ເຫັນບໍ່? ມັນເປັນປະໂຫຍດ. ພ້ອມດຽວກັນນັ້ນ ຍັງເປັນການສື່ສານໃຫ້ຮູ້ຈັກວ່າ ແມ່ນ້ຳຂອງ ມັນເປັນສາຍເລືອດ ມັນເປັນສາຍແມ່ນ້ຳອັນສຳຄັນ ທີ່ວ່າບໍ່ຄວນໄປເຮັດເຂື່ອນ ບໍ່ຄວນໄປເຮັດຫຍັງຕັນແມ່ນ້ຳຂອງ, ຄວນຈະທຳຄວາມສະອາດ, ຄວນຈະເກັບຂີ້ເຫຍື້ອ, ບໍ່ຄວນຖິ້ມເຄມີລົງໄປ. ເຫັນບໍ່? ປູປານານ້ຳ ອາຫານການກິນ ຫົດຜັກຫົດໝີ່ ມັນຢູ່ຫັ້ນໝົດ. ສວນຄົວຫຼັງບ້ານຂອງພໍ່ແມ່ພີ່ນ້ອງປະຊາຊົນສອງຟາກຝັ່ງ ເປັນສາຍເລືອດ ເຮັດໃຫ້ຄົນສົນໃຈແມ່ນ້ຳ ທັງໂລກໄດ້ຫັນມາສົນໃຈ. ໂລກເຂົາສົນໃຈດົນແລ້ວ, ເຂົາມີອົງການແມ່ນ້ຳຂອງ. ເຂົາເວົ້າ ເຂົາວ່າ ເຂົາຕັກ ເຂົາເຕືອນ ມັນກໍບໍ່ໄດ້ຍິນ, ມັນບໍ່ໃສ່ໃຈ. ຊຸດນີ້ ພີ່ນ້ອງ ຂ້າພະເຈົ້າກໍໃຫ້ຄວາມສຳຄັນ, ຂໍຕົບມືໃຫ້ໂຕໂນ່ເດີ. ເຖິງຈະມີຄົນເວົ້າ ຄົນວ່າ ຄົນດ່າ ກໍຢ່າໄປສົນ. ອັນນັ້ນມັນຊ່ວຍເພື່ອບຸນ, ຊ່ວຍເພື່ອອະນາຄົດລູກຫຼານຜູ້ທີ່ວ່າບໍ່ມີບ່ອນເພິ່ງ. ຢ່າງໜ້ອຍມັນກໍຈະເປັນຜົນດີ. ເວົ້າເລື່ອງໂຕໂນ່ເນາະ, ບໍ່ໄດ້ມາໂປຣໂມດໂຕໂນ່ດອກ, ມາໂປຣໂມດເລື່ອງການກະທຳ ການປະພຶດຂອງລາວ. ອັນນີ້ດີ ພີ່ນ້ອງ. ແຕ່ວ່າລັດຖະບານລາວ ນາຍທອງລຸຍ ນາຍພານຂ້ອຍ ມັນເຮັດຫຍັງ? ມັນເຄີຍໂປຣໂມດເລື່ອງນີ້ບໍ່? ມັນເຮັດຫຍັງ? ມັນມີອຳນາດ, ມັນເປັນຜູ້ປົກຄອງ, ແລະມັນເຮັດຫຍັງລະ? ມັນເຄີຍເຮັດຫຍັງ? ມັນເຄີຍເອົາຫຍັງໄປຊ່ອຍ? ມັນຂາຍປ່າຂາຍດົງ ຂາຍທຸກສິ່ງທຸກຢ່າງ. ແຕ່ວ່າໂຮງໝໍຍັງເປັນແບບນັ້ນຢູ່, ບໍ່ສ່ຳຮອດຄລີນິກຢູ່ບ້ານເຮົານະ. ຢູ່ບ້ານຂ້າພະເຈົ້ານີ້ ຄລີນິກນະຍັງມີທຸກຢ່າງ, ຜ່າຕັດກໍໄດ້ຄລີນິກ. ເຊນເນເຊເຂົານະ ບໍ່ທຳມະດາ. ແຕ່ວ່າອັນນີ້ໂຮງໝໍຂະໜາດລະດັບແຂວງເດ້, ລະດັບປະເທດເດ້, ຫຼຽວເບິ່ງບໍ່ມີຫຍັງເດ້. ພີ່ນ້ອງ ມັນໜ້າສົມເພດບໍ່? ສະບາຍດີເນື່ອງ. ແຕ່ວ່າເຮົາກໍເຫັນແລ້ວວ່າມັນຍ້ອນການປົກຄອງ, ການປົກຄອງຊຳເຮື້ອນີ້ນະ ມັນເປັນມາ 50 ປີແລ້ວເດ້ພີ່ນ້ອງ, 49 ປີແລ້ວເດ້. ການເມືອງມັນເລື່ອງປາກເລື່ອງທ້ອງ, ການເມືອງແມ່ນເລື່ອງຄວາມຢູ່ເຢັນເປັນສຸກ, ແຕ່ການເມືອງນ້ຳເນົ່າຂອງພວກນີ້ນັ້ນ, ລະບອບຂອງພວກມັນນີ້ນະ ມັນເປັນແບບນີ້. ຈົນເຖິງຂັ້ນວ່າໃຫ້ໂຕໂນ່ໄປຊ່ອຍ. ໂອ້ ມັນອອກກົດໝາຍຂາຍຊາດອີກແລ້ວວ່າຕິ. ມັນຂາຍມາແຕ່ໃດລະ? ອອກຫຍັງມັນກໍຂາຍເບິດນະ, ເພາະວ່າມັນຢາກ ເຂົາຮ້ອງວ່າມັນຢາກເຊບເຣຈິມຂອງມັນ, ມັນຢາກເຊບລະບອບຂອງມັນ. ມັນໄປບໍ່ລອດ, ມັນຊິເຮັດທຸກຢ່າງ, ມັນຊິຂາຍທຸກຢ່າງ ເພື່ອໃຫ້ມັນວ່າມັນຢູ່ໄດ້ສືບມື້ໄປຫັ້ນນະ. ຄັນເມື່ອໃດປະຊາຊົນລາວບໍ່ເຂົ້າໃຈນະເລື່ອງນີ້ນະ, ການປົກຄອງ ເມື່ອໃດການປົກຄອງບໍ່ດີ, ເມື່ອນັ້ນຄວາມທຸກຍາກປາກໝອງຍັງຈະຢູ່, ລູກຫຼານຈະຕົກທຸກໄດ້ຍາກຕໍ່ໄປ. ລຸງສຸນທະລາເຄີຍໄດ້ເວົ້າແລ້ວວ່າ ລຸງສຸນທະລາມາປະເທດການາດານີ້ ເຂົາກໍບໍ່ໄດ້ຮັ່ງມີເບື້ອງຕົ້ນ, ແຕ່ວ່າເຂົາເປີດປະເທດເຂົາໃຫ້ພັດທະນາໄປຕາມກົນໄກຂອງການປົກຄອງທີ່ເປັນປະຊາທິປະໄຕ, ເຂົາຈຶ່ງຈະເລີນ. ຕອນລຸງມານີ້ ມາຮອດໃໝ່ໆນີ້ນະ ເຂົາບໍ່ໄດ້ມີຫຍັງ, ແຕ່ເຂົາລວຍໃຈ, ໃຈເຂົາດີ, ໃຈເຂົາກວ້າງ, ເຂົາແບ່ງປັນ, ເຂົາຮັບເອົາຄົນອົບພະຍົບເດ້ ທັງໆທີ່ເຂົາກໍບໍ່ໄດ້ມີ. ຕອນຂ້າພະເຈົ້າມານີ້ຍັງໂທລະສັບແກງມືເອົາເດ້ ຍັງໃຊ້ເລກແກງເອົາເດ້ ເຫັນບໍ່? ຍັງບໍ່ໄດ້ຈ້ຳອັນນັ້ນນະ ບີບປັບໆໆໆເດ້ ໂທລະສັບມືຖືກໍບໍ່ທັນມີເດ້ ຍັງແບກປານໜ່ວຍໂຟນີພຸ້ນນະ ມານະ ພີ່ນ້ອງ. ແຕ່ເປັນຫຍັງ ປະເທດຂອງເຂົາຄືມັນຈະເລີນໄວແທ້ ຕໍ່ຕາເຫັນກັບຕາ ຍ້ອນໃຈຂອງເຂົາມັນກວ້າງຂວາງ ຍ້ອນໃຈຂອງເຂົາມັນບໍ່ເປັນແບບວ່າ ກູ ພັກກູ ພວກກູ ເຫັນແກ່ຄອບຄົວຂອງກູ ຄອບຄົວຂອງມຶງ. ຢູ່ໃນວົງແຄບອັນນັ້ນ ບັກຈຸມມາລີ ຄຳໄຕ ບັກຈຸມມາລີ ຄຳໄຕ ຢູ່ຫັ້ນແຫຼະ ພວກຕາຍຫ່ານີ້ນະ ມັນເປັນເທົ່ານັ້ນ. ມັນສ້າງຂຶ້ນມາ ສ້າງໂຈນ ສ້າງມານ ສ້າງອິດທິພົນ ສ້າງອຳນາດ ແລ້ວກໍຕົວະປະຊາຊົນວ່າມັນນະດີ ພີ່ນ້ອງ ວ່າມັນດີ ຫຼອກປະຊາຊົນວ່າມັນດີ ມັນເປັນຄົນດີ ມັນເປັນພັກດີ ມັນເປັນພວກດີ. ອັນນີ້ພີ່ນ້ອງ ແລ້ວມັນເປັນຄືເວົ້າບໍ່ລະ? ປ່ຽນເບິ່ງແມ້ ປ່ຽນລະບອບການປົກຄອງນີ້ ປ່ຽນເປັນປະຊາທິປະໄຕ ສະບາຍດີຕຣັນ. ຖ້າປ່ຽນການປົກຄອງນະ ເປັນປະຊາທິປະໄຕນີ້ນະ 2 ປີນີ້ ຂ້າພະເຈົ້າເຫັນຜົນໂລດ. ມີຜູ້ໜຶ່ງເວົ້າວ່າ ລາວນອກບໍ່ມີແຜ່ນດິນ ກໍເປັນຕາຫົວຢູ່ເດ້. ຄຳວ່າມີແຜ່ນດິນກັບບໍ່ມີແຜ່ນດິນ ມັນແຕກຕ່າງຫຍັງກັນຫວາ? ຄົນອາເມລິກາເຂົາບໍ່ມີແຜ່ນດິນ ເຂົາມາຈາກຝຣັ່ງພຸ້ນນະ ເຂົາໜີມານະ ມາຈາກອັງກິດພຸ້ນ ເຂົາໜີມາ. ແຕ່ວ່າແຜ່ນດິນອາເມລິກາເໜືອນີ້ມັນກວ້າງໃຫຍ່ໄພສານ ຊັບສົມບັດມະຫາສານການາດານີ້ນະ ປະເທດລາວໃກ້ບໍ່ໄດ້ ເລື່ອງຄວາມຮັ່ງມີຂອງເຂົາ. ແຕ່ບໍ່ເຫັນເຂົາອວດ ບໍ່ເຫັນເຂົາຂີ້ອົງ ບໍ່ເຫັນເຂົາຂີ້ຄຸຍ ບໍ່ເຫັນເຂົາທ້າທາຍຜູ້ໃດ ບໍ່ເຫັນເຂົາເວົ້າໃສ່ຜູ້ໃດ ພີ່ນ້ອງ. ໃຈເຂົາຍິ່ງກວ້າງໃຫຍ່ເທົ່າໃດ ເຂົາຍິ່ງໃຈກວ້າງ. ແຜ່ນດິນນີ້ຊິຊື້ເອົາສ່ຳໃດ? ຈັກເຮັກເກີ ຊື້ໂລດ. ຢາກຊື້ເປັນປ່າພຸ້ນກໍໄດ້ພີ່ນ້ອງ. ຊິວ່າບໍ່ມີແຜ່ນດິນຢູ່ຈັ່ງໃດ? ລູກຂ້າພະເຈົ້າວ່າເອົາເປັນປ່າ ເອົາຈັກກິໂລແມັດ ປຸກບ້ານປຸກເຮືອນໃສ່ ປຸກຫໍປຸກໂຮງ ປຸກຊາເລ ປຸກບ່ອນພັກຜ່ອນ ປຸກເລີຍ ຊື້ເອົາທົ່ງນາກໍໄດ້. ແຕ່ວ່າຢູ່ນີ້ ເຮົາມັນຄົນອາຊີ ມັກຢູ່ໃນເມືອງ. ຢູ່ອາເມລິການີ້ເຂົາຊື້ ໝູ່ຂ້າພະເຈົ້າຊື້ນີ້ນະ 20 ເອເກີພຸ້ນ 10 ເອເກີ 30 ເອເກີກໍມີ ເຂົາຊື້. ໝູ່ເຮົານີ້ແຫຼະ ຄົນລາວເຮົານີ້ແຫຼະ ຊິວ່າເຂົາບໍ່ມີແຜ່ນດິນຫວາ? ແລະ ອັນໃດມັນແຕກຕ່າງກັນ? ຢູ່ລາວ ຢູ່ໃຫ້ເຂົາຂົ່ມເຫງ ຢູ່ໃຫ້ເຂົາດ່າເຂົາປ້ອຍ ຢູ່ໃຫ້ເຂົາຮ່ວມຫົວ. ມາຢູ່ຕ່າງປະເທດ ມີສິດມີສຽງ ມີປາກມີເວົ້າ ມີໃຫ້ໂອກາດ ມີໃຫ້ທຸກຢ່າງ. ສະບາຍດີອາຫົງ. ເຮັດແນວໃດຈັ່ງວ່າ ມີແຜ່ນດິນກັບບໍ່ມີແຜ່ນດິນມັນແນວໃດ? ຖືກຕ້ອງ. ຄັບທີ່ຢູ່ໄດ້ ຄັບໃຈຢູ່ຍາກ. ລຸງສຸນທະລາ ມີໄຮ່ມີນາ ມີງົວມີຄວາຍກໍຍັງບໍ່ເອົານະດຽວນີ້. ມີຊັບສົມບັດຫຍັງກໍຍັງບໍ່ເອົານະ ໜີນະ ບໍ່ຢູ່ນຳຫົວມັນດອກ. ພວກສັນດານໂຈນນີ້ນະ ຫອບລູກຜູກໝາໜີເທົ່ານັ້ນແຫຼະ ມັນຄັບຫົວໃຈ. ຕັ້ງແຕ່ກີ້ແຕ່ກ່ອນ 75 ນະ ມັນບໍ່ໄດ້ເປັນແບບນີ້. ພວກມັນມາປົກຄອງປຶບ ເລີ່ມເພງ. ຫຼັງຈາກປີ 1976 ແລ້ວ ເພງຫຍັງກໍຮ້ອງບໍ່ໄດ້ ເພງຄວາມຮັກກໍບໍ່ມີ ມີແຕ່ທົ່ງນາແຊງບ້ານນ້ອງເທົ່ານັ້ນ ກັບເພງແກວເທົ່ານັ້ນ. ເພງລາວແຕ່ງເພງຫຍັງກໍບໍ່ໄດ້.